ສະບາຍດີ, ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ມື້ນີ້ຊິພາພີ່ນ້ອງ FC ມາເລາະເບິ່ງເຂົ້າ ຫຼັງຈາກບ່າວຕ້ອມຫວ່ານຜຸຍມາໄດ້ປະມານ 7-8 ມື້ພີ່ນ້ອງ. ປະມານນີ້ເລີຍ ຂຽວກຸ້ມພີ່ນ້ອງເນາະ, ຂຽວທັງຫຍ້າ ຂຽວທັງເຂົ້າ. ໂອ້ ໝາເປົາກໍລົງນອນຢູ່ໄຮ່ນາພວກເຮົາ. ທັງເຂົ້າທັງຫຍ້າພີ່ນ້ອງເນາະ ຂຶ້ນສ່ຳກັນເລີຍ. ນີ້ ໄຮ່ນີ້ກໍໄດ້. ຫຼັງຈາກຫວ່ານໄດ້ມື້ໜຶ່ງ ຝົນກໍຕົກໃສ່ພີ່ນ້ອງເນາະ ກໍເຮັດໃຫ້ເຂົ້າຂຽວກຸ້ມເລີຍ. ປາດໂທ້ ຫຍ້າກໍບໍ່ໃຫ້ເວົ້າເດີພີ່ນ້ອງ. ໄຮ່ນີ້ກໍມີແຕ່ຫຍ້າ. ເອົ້າ ເອີ ພີ່ນ້ອງ ເປັນກໍຢູ່ເດ້ ເປັນກົກເປັນກໍຢູ່ເດ້. ຝົນຍັງບໍ່ຕົກເນາະ ແຕ່ວ່າມືດຢູ່ມື້ນີ້ກໍໄດ້ ແຕ່ວ່າຍັງມາບໍ່ຮອດ. ແຕ່ມື້ໃສ່ຜຸຍຍັງບໍ່ທັນອອກມາເບິ່ງ ຫາກໍອອກມາມື້ນີ້ພີ່ນ້ອງ. ຄືວ່າຫຍ້າຫຼາຍຂະໜາດໃດ. ນາຂ້າງໆນີ້ເພິ່ນກໍຍັງບໍ່ໄດ້ດຳພີ່ນ້ອງ. ນົກອີ່ຫຍັງພີ່ນ້ອງ. ໂອ້ ໄຮ່ນີ້ງາມຂະໜາດເລີຍພີ່ນ້ອງນີ້ ແຕກກໍຄັກ. ໄຮ່ນີ້ຖືວ່າແຕກກໍຄັກ. ຂຽວທັງຫຍ້າ ຂຽວທັງເຂົ້າ. ເອົ້າ ອັນນີ້ຂຽວກຸ້ມເລີຍພີ່ນ້ອງ. ລໍຝົນຕົກໃສ່. ຝົນຍັງມາບໍ່ແຮງພີ່ນ້ອງເນາະ ແຖວນີ້ຍັງຕົກບໍ່ແຮງ ຍັງຕົກແບບທຳມະດາ ຕົກ. ໄຮ່ນີ້ຍັງບໍ່ມີຮອດເຂົ້າພີ່ນ້ອງເອີຍ ໄຮ່ນີ້ມີແຕ່ຫຍ້າ. ເອົ້າ ນີ້ ເຮັດ ໃສ່ຜຸຍຫຍ້າວືບຂຶ້ນ. ແຕ່ໄຮ່ນີ້ໂອເຄຢູ່. ເຂົ້າງາມຢູ່ພີ່ນ້ອງເນາະ ແຕ່ວ່າຫຍ້າງາມ ຫຍ້າກໍງາມຄືກັນ. ເຂົ້າງາມ ຫຍ້າກໍງາມ. ບ່າວຕ້ອມອອກມາເອົາໃບສົ້ມ ໃບສົ້ມເມືອຕົ້ມໃຫ້ລູກບ່າວຕ້ອມອາບເນາະ ກໍເລີຍພາມາເລາະເບິ່ງເຂົ້າໜ້ອຍໜຶ່ງ. ພຸ້ນ ຕົ້ນສົ້ມ ບ່າວຕ້ອມຊິໄປເອົາ ດຽວບ່າວຕ້ອມພາໄປເບິ່ງ. ຢູ່ຝັ່ງໄທເອີ້ນຕົ້ນຫຍັງພີ່ນ້ອງ? ຝັ່ງລາວເອີ້ນຕົ້ນສົ້ມສ່ຽວ. ມາ ດຽວບ່າວຕ້ອມພາມາເບິ່ງ ຊິເອົາເມືອໃຫ້ລູກຊາຍອາບພີ່ນ້ອງເດ້. ຕົ້ນສົ້ມສ່ຽວ. ໂອ້ ຢູ່ສູງຂະໜາດເລີຍ ຊິໄດ້ຂຶ້ນເອົາແລ້ວພີ່ນ້ອງ. ຍັງບໍ່ຕ້ອມຈອງກ່ອນ. ໄດ້ແລ້ວພີ່ນ້ອງ ນີ້ ເອົາມາຕົ້ມໃຫ້ລູກອາບພີ່ນ້ອງເອີຍ. ນົກຫຼາຍຂະໜາດພີ່ນ້ອງ ຮ້ອງກຸກກຸກກຸກ. ປະມານນີ້ແຫຼະເນາະພີ່ນ້ອງເນາະ ເຂົ້າກໍງາມ ຫຍ້າກໍງາມ ມີແຕ່ແນວງາມ ງາມ ງາມສ່ຳກັນພີ່ນ້ອງເນາະ. ເບິ່ງຄືມືດຝົນ ຄືມືດຝົນຊິຕົກ ແຕ່ກໍບໍ່ຕົກພີ່ນ້ອງເນາະ. ໂອ້ ຄືນາຂ້າງນີ້ເຂົາກໍຍັງບໍ່ໄດ້ດຳ ແຕ່ເກົ່ານີ້ເຂົາດຳແລ້ວເດ້ພີ່ນ້ອງເນາະ ດຽວນີ້ຍັງບໍ່ໄດ້ດຳ. ສຳລັບຄລິບນີ້ກໍປະມານນີ້ເລີຍເນາະພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍພີ່ນ້ອງ.